ຮຽນພາສາຈີນ ສັບກ່ຽວກັບກິລາປະເພດຕ່າງໆ ສັບກ່ຽວກັບກິລາປະເພດຕ່າງໆ. 你喜欢什么运动？ 运动 ແປວ່າກິລານັ້ນເອງເນາະ. 你喜欢什么运动？ ເຈົ້າມັກຫຼິ້ນກິລາຫຍັງ? ເຈົ້າມັກຫຼິ້ນກິລາຫຍັງ? ເຮົາໄປເບິ່ງເນາະ. ກິລາອີ່ຫຍັງ? ໄປເບິ່ງ 打排球 ເນາະ 打排球 ແປວ່າຫຼິ້ນບານສົ່ງ ຫຼິ້ນບານສົ່ງ ກິລາບານສົ່ງນັ້ນເອງເນາະ. 排球 打 ແປວ່າຫຼິ້ນເນາະ ຫຼິ້ນບານສົ່ງ. ຕໍ່ໄປ 打篮球 打篮球 篮球 ແມ່ນບານບ່ວງ 打篮球 ແປວ່າຫຼິ້ນກິລາບານບ່ວງນັ້ນເອງເນາະ. ໂອເຄເນາະ. 射箭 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 ແປວ່າຍິງທະນູ ຫຼື ກິລາຍິງທະນູ. ໂອເຄເນາະ 射箭. 踢足球 踢足球 踢 ແປວ່າເຕະ 足球 ແປວ່າບານເນາະ ບານເຕະນັ້ນເອງເນາະ. 踢足球 ກໍແປວ່າເຕະບານ 踢足球 ແປວ່າເຕະບານ. 举重 举重 举 ກໍແປວ່າຍົກຈັ່ງຊີ້ເນາະ 举重 ແປວ່ານ້ຳໜັກ. ເພາະສະນັ້ນ 举重 ແປວ່າກິລາຍົກນ້ຳໜັກເນາະ ກິລາຍົກນ້ຳໜັກ. ໂອເຄເນາະ. 摔跤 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 ແປວ່າມວຍປ້ຳ ຫຼື ກິລາມວຍປ້ຳເນາະ 摔跤 ໂອເຄເນາະ. ຕໍ່ໄປ 橄榄球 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 ແປວ່າກິລາຣັກບີ້ ເຫັນບໍ່? ກິລາຣັກບີ້ທີ່ຫຼາຍໆຄົນໃສ່ໜ້າກາກ ແລ້ວກໍແລ່ນຕຳກັນທຶກໆ ນັ້ນແຫຼະ ເຂົາຮ້ອງ 橄榄球 ເນາະ. 拳擊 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 ແປວ່າຕີມວຍ ຫຼື ເວົ້າງ່າຍໆກໍຄືກິລາຕີມວຍເນາະ 拳擊. 網球 網球 網 ແປວ່າຕາໜ່າງເນາະ 網球 ຈະແປວ່າກິລາເທນນິສ ກິລາເທນນິສນັ້ນເອງເນາະ 網球 ໂອເຄເນາະ 網球. 桌球 桌球 ຫຼືວ່າ 台球 ຄວາມໝາຍດຽວກັນເນາະ ກໍຄືກິລາສະນຸກເກີນັ້ນເອງເນາະ. 桌球 台球 ແມ່ນກິລາສະນຸກເກີ ຫຼືວ່າສະນຸກເກີ ເວົ້າງ່າຍໆຊະເນາະ. ຕໍ່ໄປ 藤球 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 ແປວ່າກິລາກະຕໍ້ ກະຕໍ້ ຄືບ້ານເຮົາມັກຫຼິ້ນເນາະ ຕອນຍັງນ້ອຍມັກຫຼິ້ນຂະໜາດເນາະ 藤球. ຕໍ່ໄປ 乒乓球 乒乓球 ແປວ່າກິລາປິງປອງ ກິລາປິງປອງ ໂອເຄເນາະ 乒乓球. ແລະ 游泳 游泳 ແປວ່າກິລາລອຍນ້ຳ ຫຼືວ່າລອຍນ້ຳນັ້ນເອງເນາະ. ໂອເຄເນາະ ອັນນີ້ກໍປະເພດກິລາເນາະ. ແລ້ວພົບກັນໃໝ່ໃນຄລິບໜ້າ. ຂໍຂອບໃຈ.